ະບາຍດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານອີກແລ້ວເດີ. ຜູ້ໃດທີ່ຢາກໄດ້ງານ ທີ່ກຳລັງຊອກຫາວຽກເຮັດງານທຳຢູ່ໃນກຸງເທບ ເຂົ້າມາຫາຂ້ອຍໄດ້ເດີ, ຂ້ອຍປຶກສາໄດ້ເນາະ ຫຼືວ່າໂທເຂົ້າມາສອບຖາມກ່ອນກໍໄດ້ ຖ້າຜູ້ໃດບໍ່ໝັ້ນໃຈເດີ. ມື້ນີ້ມີງານມາແນະນຳພີ່ນ້ອງທັງເຈັດງານເລີຍເນາະ. ງານທີໜຶ່ງຈະເປັນງານແມ່ບ້ານທົ່ວໄປ, ເງິນເດືອນຈະເລີ່ມຕົ້ນຢູ່ທີ່ 12,000 ບາດເນາະ. ໝ່ອງເຮັດງານນີ້ແມ່ນຢູ່ສະໝຸດປາການ. ສະຖານທີ່ທຳງານນີ້ເປັນຄລີນິກສັດເນາະ, ມີໜ້າທີ່ທຳຄວາມສະອາດທົ່ວໄປໃນຄລີນິກເນາະ. ເກັບຂະຫຍະ ລ້າງຫ້ອງນ້ຳ ມີທີ່ພັກໃຫ້ ກິນຟຣີຢູ່ຟຣີກັບນາຍຈ້າງເດີ. ສ່ວນງານທີສອງຈະເປັນພະນັກງານເສີບເນາະ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ, ໝ່ອງເຮັດງານນີ້ແມ່ນຢູ່ບາງນາ. ສະຖານທີ່ທຳງານນີ້ເປັນຮ້ານອາຫານເນາະ, ເຂົ້າງານ 10:30 ເລີກງານ 20:00 ນາທີ. ມີໜ້າທີ່ຕຽມອາຫານ, ຈັດຮ້ານ ແລະ ເສີບອາຫານເນາະ. ມີທີ່ພັກໃຫ້ ແຕ່ວ່າຊື້ເຂົ້າກິນເອງເນາະ, ຂໍຄົນອ່ານຂຽນພາສາໄທໄດ້ເດີ. ສ່ວນງານທີສາມຈະເປັນງານຄົນຂັບລົດ, ຕ້ອງການຄົນຂັບລົດໜຶ່ງຕຳແໜ່ງເນາະ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ໝ່ອງເຮັດງານນີ້ແມ່ນຢູ່ຄອງສາມວາເນາະ. ສະຖານທີ່ທຳງານນີ້ເປັນຮ້ານເຟີນີເຈີ, ຕ້ອງການຄົນທີ່ຂັບຂີ່ລົດໃຫຍ່ໄດ້ ແລະ ມີໃບຂັບຂີ່ພ້ອມເນາະ. ມີໜ້າທີ່ສົ່ງລູກຄ້າ ຂັບລົດສົ່ງລູກຄ້າ, ມີວັນຢຸດ 4 ວັນ, ບໍ່ຢຸດ, ໂອທີວັນລະ 500. ສ່ວນງານທີສີ່ຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ, ໝ່ອງເຮັດງານນີ້ແມ່ນຢູ່ເມກະບາງນາເນາະ. ມີນາຍຈ້າງສອງຄົນ, ບໍ່ມີສັດລ້ຽງ, ໜ້າທີ່ກໍຄືທຳຄວາມສະອາດທົ່ວໄປ, ຊັກຜ້າ, ລີດຜ້າ, ມີທີ່ພັກໃຫ້, ກິນຟຣີຢູ່ຟຣີກັບນາຍຈ້າງເດີ. ສ່ວນງານທີຫົກຈະເປັນງານແມ່ບ້ານທົ່ວໄປອີກເນາະ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ, ໝ່ອງເຮັດງານນີ້ແມ່ນຢູ່ພຸດທະມົນທົນສາຍ 3 ເນາະ, ຈະໄປກັບກໍໄດ້ ຢູ່ປະຈຳກໍໄດ້ເນາະ. ຖ້າໄປກັບຈະໄດ້ເງິນເດືອນ 15,000, ຖ້າຢູ່ປະຈຳຈະໄດ້ເງິນເດືອນ 12,000. ຖ້າໄປກັບຈະໄດ້ເຂົ້າງານ 8:00 ເລີກງານ 18:00 ນາທີເດີ. ແລະ ມີໜ້າທີ່ທຳຄວາມສະອາດ, ຊັກຜ້າ, ລີດຜ້າ, ມີວັນຢຸດ 4 ວັນ, ບໍ່ຢຸດ, ໂອທີວັນລະ 500 ເລີຍເນາະ. ສ່ວນງານສຸດທ້າຍກໍຄືຕ້ອງການພະນັກງານຂາຍຊານົມໄຂ່ມຸກ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ, ໝ່ອງເຮັດງານນີ້ແມ່ນຢູ່ເສົາຊິງຊ້າເນາະ. ສະຖານທີ່ທຳງານນີ້ເປັນຮ້ານເຄັກ ແລ້ວກະຂາຍຊານົມ, ຂໍຄົນອ່ານຂຽນພາສາໄທໄດ້. ເຂົ້າງານນີ້ມີສອງເວລາເນາະ, ກໍຄືເຂົ້າງານ 10 ໂມງ ກໍຄືຈະເລີກ 20:00 ນາທີ ຫຼື ເຂົ້າງານ 14 ໂມງ ກໍຄືຈະເລີກ 23:00 ນາທີ. ມີໜ້າທີ່ຂາຍຢູ່ໜ້າຮ້ານເນາະ, ມີວັນຢຸດ 4 ວັນ. ວັນຢຸດນີ້ຄືຢຸດໄປເລີຍ ບໍ່ຕ້ອງເຮັດໂອທີເນາະ, ເພາະວ່າເພິ່ນໃຫ້ຢຸດທຸກວັນອັງຄານເດີ. ສຳລັບຜູ້ໃດທີ່ຢາກໄດ້ງານຮ້ານອາຫານ ຫຼືວ່າແມ່ບ້ານ ກໍສາມາດເຂົ້າມາກອກໃບສະໝັກກັນໄວ້ໄດ້ເລີຍເນາະ. ບໍລິສັດຂອງເຮົາຈະເປີດຮັບສະໝັກທຸກມື້ ຕັ້ງແຕ່ເວລາ 8:30 ຮອດ 6:30 ເດີ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້ເດີພີ່ນ້ອງທຸກຄົນ. ມື້ໜ້າຈະມາແຈ້ງງານໃໝ່ອີກເດີ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມໄວ້ເດີ. ສຳລັບມື້ນີ້ສະບາຍດີ.